ການໃຫ້ເພິ່ນວ່າ ເນາະ ໃຫ້ເພິ່ນນັ່ງລົງນັ່ງຊົມ ໃຫ້ກຽດເພິ່ນເນາະ ຜູ້ຫຼັກຜູ້ໃຫຍ່. ກະຫຼັງຈາກເພິ່ນສັນແລ້ວ ເອົາກັບເຂົ້າລົງມາແລ້ວ ກະຢາກໃຫ້ມາກິນເຂົ້າກິນນ້ຳຮ່ວມກັນເດີພີ່ນ້ອງເດີ ກິນເຂົ້າກັນບາງທີ ກະຢ່າລືມເນາະ ຫຼັງຈາກແລ້ວແລ້ວ ກະຈະໄດ້ຕໍ່ທາງລາຍການ. ອ່ະ ໄດ້ ໂດຍ ໂດຍ ເລີ່ມແຈກແລ້ວບໍ່ບາດນີ້? ເລີ່ມ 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 ເອົາຂຶ້ນມາ. ໂອ້ ເອົາແມ່ຄູເອີຍ ເອົາລາຍການເພງ ລາຍການຟ້ອນມາໃຫ້ທາງອະນຸກຳມະການເພິ່ນປະກາດໃຫ້ ເພາະວ່າເພິ່ນຈະໄດ້ຊອກຫາເພງຫາລຳຂອງເຮົາຟ້ອນ. ມີນ້ຳອ້ອຍນຳ. ນີ້ ບາງທີໂນກະມີການຟ້ອນເນາະ ມັນກະລຳຄອນສະຫວັນກະມີ ລຳຜູ້ໄທກະມີ ເພາະສະນັ້ນເພິ່ນຊິເລີ່ມລາຍການລົງຄິວ ຊິບໍ່ໃຫ້ມັນສັບສົນກັນເນາະ ຊິໃຫ້ທາງໃດຟ້ອນກ່ອນບາດນີ້? ຂອງບ່າວຈັນ ອັນດັບແລກເນາະ ທີສອງ ທີສາມ ຕໍ່ໆໄປ. ອັນ ມີບຸນສອງບຸນລວມກັນບໍ່ພີ່ນ້ອງ? ເຈົ້າ ໃຫ້ກຽດເຈົ້າພາບກ່ອນວ່າຊັ້ນເນາະ. ເອົາ ສະນັ້ນ ປະຊາສຳພັນເຖິງສະຫະພັນແມ່ຍິງຊາວບ້ານໂຄກໃຫຍ່ ຍາມແມ່ປ້ານວນຕາເນາະ ຖ້າວ່າຢູ່ເຮືອນຍັງບ້ານ ຢູ່ໃນວັດນີ້ກະມາທາງອະນຸກຳມະການຢູ່ເດີ ຜູ້ວ່າກະຢາກຮູ້ເນາະ ວ່າລູກສິດເຈົ້າທີ່ຈະມາຟ້ອນນີ້ມີຈັກຄົນ ພ້ອມກັນເອົາໄປເນາະ ທາງອະນຸກຳມະການນີ້ກໍຈະໄດ້ຈັດໃຫ້ມາໃນຈັງຫວະຟ້ອນເພງນັ້ນລຳນີ້ ຈະລົງລາຍການໃຫ້ມັນຖືກຕ້ອງເນາະ. ເອົາ ມາທາງອະນຸກຳມະການນີ້ເດີ ເພາະວ່າຜູ້ຂ້າກໍຍັງບໍ່ຮູ້ເພິ່ນມາໃນຈັງຫວະໃດເນາະ ເພິ່ນໃຫ້ກຽດທາງເຈົ້າພາບກ່ອນເນາະ ຈະໄດ້ຟ້ອນກ່ອນເດີ. ຕໍ່ມາກະຊິແມ່ນທາງແມ່ປ້າ ຫຼືວ່ານ້ອງໆເຮົາກ່ອນບໍ່ ເປັນຈັ່ງໃດ ເພິ່ນກຳລັງລົງລາຍການຢູ່ເນາະ. ອັນນີ້ບອກລ່ວງໜ້າໄວ້ກ່ອນເນາະ. ເອົາ ຫາສັກຕົວບົດຕ້ານກັນໄວ້ເດີ. ຫຼັງຈາກແລ້ວ ກິນເຂົ້າກິນນ້ຳ ຮັບປະທານອາຫານທ່ຽງແລ້ວ ຈະໄດ້ເຂົ້າສູ່ເລີຍວ່າຊັ້ນ. ຟ້ອນແລ້ວແລ້ວ ໄດ້ເວລາຊ່ວງບ່າຍ 1 2 3 ໂມງໄປນີ້ ເພາະວ່າທາງພໍ່ແມ່ຄູບາອາຈານເພິ່ນຈະໄດ້ມີການແຫ່ຫົດເນາະ ສົ່ງພໍ່ແມ່ຄູບາອາຈານ. ນີ້ ເພິ່ນແຈ້ງການມາຈັ່ງຊີ້ ທາງຄະນະອາຈານນັ້ນເດີພີ່ນ້ອງເດີ. ອ່ະ ນີ້ເວົ້າໃຫ້ເຂົ້າໃຈກັນເນາະ. ບາງຄົນວ່າ ເພິ່ນເຮັດແບບໃດນີ້ ເພິ່ນຊິວ່າ ບາງຄົນວ່າໃຫ້ຟ້ອນຊ່ວງເດິກ ບ່າຍໆ ວ່າ ບາງຄົນວ່າໃຫ້ຟ້ອນແລ້ວເຂົ້າ ກິນເຂົ້າແລ້ວຈັ່ງຟ້ອນ. ເອົາຈັ່ງຊີ້ ມັນຈັ່ງວ່າປະສານງານກັນກ່ອນນີ້ນະ ຜູ້ກ່າວເວົ້າແລ້ວເວົ້າອີກເນາະພີ່ນ້ອງ. ຍັງບໍ່ເຂົ້າໃຈກັນ ແຕ່ນີ້ກໍຍັງສັບສົນກັນຢູ່. ບາງຄົນນີ້ຈະຟ້ອນນີ້ມີຈັງຫວະເພງແດ່ ລຳແດ່ຈັ່ງຊີ້ນະ. ເພິ່ນຝຶກເພິ່ນຊ້ອມມາ ບາງຄົນກໍຟ້ອນໃສ່ກອງອີຕຸ່ມບໍ່ຈັ່ງຊີ້. ຈັງຫວະແຕ່ລະການຟ້ອນ ຍາມຟ້ອນນີ້ກໍບໍ່ຄືກັນເນາະ. ສະນັ້ນພີ່ນ້ອງ ທີ່ໄດ້ຈັດໂຕະຈັດຕັ່ງໃຫ້ເພິ່ນຢູ່ທາງໃຕ້ນີ້ ເພິ່ນເບິ່ງເພິ່ນຊົມ. ໃສ່ບາດພີ່ນ້ອງເອີຍ ເນື່ອງຈາກມາບຸນເມືອງໂຂງແລ້ວ. ໂອ້ຍ ໄປເຂົາບາດນີ້. ວ່າເຮົານີ້ມີບັນຫາໄປ ໄດ້ເບິ່ງໄດ້ຊົມ. ໃສ່ບາດ ມື້ໄທເຂົ້າບາດນີ້. ໂອ້ ເນາະ ການນຳພັກລັດມາທາງເມືອງເນາະ. ໂອ້ຍ ຈັກທາງຢູ່ໃສພີ່ນ້ອງເອີຍ ບາດນີ້. ໂອ້ ເອົາ ເອົາ ເອົາ. ມາບໍ່ ເອົາ ບາດນີ້ ພາບ ເອົາ ໄອ້ນ້ອງ ເປັນ ໄປບັນຍາຍກັນແລ້ວກັນ ຢາກໄດ້ໂຕະມາກກວ່າ ເວົ້າກັນເນາະພີ່ນ້ອງເນາະ. ຫົວໜ້າເພິ່ນມາຈາກເມືອງກະທຳ ເພິ່ນຊິລົງມານັ່ງຢູ່ທາງໃຕ້ ຈັກໂຕະໃຫ້ເພິ່ນເບິ່ງ ໃຫ້ເພິ່ນນັ່ງເພິ່ນກ່ອນ. ເອົາ ຜູ້ໃດ ເອົາ ຫົວໜ້າວ່າ ບອກໃຫ້ນ້ອງເຮົາມາ ໄປຫາໂຕະຫາຕັ່ງມາກຽມສະຖານທີ່ນ້ຳ ໃຫ້ກິນນ້ຳດື່ມໄວ້ຖ້າເພິ່ນເນາະ. ໃຫ້ເພິ່ນນັ່ງເບິ່ງນັ່ງຊົມ ໃຫ້ກຽດເພິ່ນເນາະ ຜູ້ຫຼັກຜູ້ໃຫຍ່. ເອົາວ່າຕັ້ງຫັ້ນໄປເອົາເງິນໄປ ສິບພັນກີບເດີ. ພິລະວັດເດີ ຈຸດຕັ້ງເຮົາໄດ້ ຊິໄດ້ເອົາມາໃຫ້ທາງການນຳເພິ່ນນັ່ງເນາະ ຂໍອະນຸຍາດເດີ ທາງສະຫາຍເດດ ເພິ່ນຕັ້ງຫາໃຫ້ເດີ ທາງການນຳເພິ່ນຊິລົງມາແລ້ວ ສະຖານທີ່ ຫຼືວ່າຊິເປັນນ້ຳດື່ມເນາະ ການກຽມເດີນ້ອງເດີ ນ້ຳດື່ມ ເອົາ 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 ໄດ້ທຸກຄົນ ໄດ້ທຸກຄົນ ໄດ້ທຸກຄົນເນາະ. ຜູ້ໃດຜູ້ບໍ່ແຫຼະພີ່ນ້ອງເອີຍເນາະ ອາດຈະບໍ່ທົ່ວເຖິງກັນແດ່ ຫຼາຍ ຢາກໃຫ້ເປັນລະບຽບຈັກໜ່ອຍເດີນ້ອງໆເດີ ການຮັບຂອງບໍລິຈາກນີ້ເນາະ ຜູ້ໃດແລ້ວຍ່າງອອກໄປຕາມຄິວກັນເດີພີ່ນ້ອງ ເພາະວ່າຜູ້ເພິ່ນຊິບໍລິຈາກ ຜູ້ເພິ່ນແຈກນີ້ກະມັນຊິບໍ່ໄດ້ສັບສົນເນາະ. ຜູ້ບາງຄົນເອົາແລ້ວເອົາອີກນີ້ບໍ່ໄດ້ເດ້ພີ່ນ້ອງເດີ ຜູ້ຟັງຕາມບໍ່ໄດ້ເດ້ ໃຫ້ໄດ້ກິນໝົດທຸກຜູ້ທຸກຄົນພີ່ນ້ອງເອີຍ ເພິ່ນເປັນຄົນໃຈກວ້າງຢູ່ແລ້ວເນາະ ເພິ່ນແຈກຟຣີຢູ່ແລ້ວນະ ກິນສາກ່ອນ ໝົດສາກ່ອນ ຈັ່ງໄປຂໍເພິ່ນໃໝ່ກໍໄດ້ ລະວ່າບໍ່ມີກໍດີ ນີ້ ອັນນີ້ເພິ່ນເປັນສ່ວນໃຈບຸນເປັນກຸສົນ ເພິ່ນຊິໄດ້ຈັດຂຶ້ນມາເນາະພີ່ນ້ອງ ອັນນີ້ໃຫ້ມັນເຂົ້າໃຈນຳກັນເດີເນາະ ລູກຫຼານໃນບ້ານໃນຊາເຮົາກໍດີ ຖ້າວ່າໄດ້ແລ້ວ ຮັບແລ້ວ ກໍເອົາຍ່າງອອກໄປ ອັນນີ້ແຈກຢູ່ເບິດ ເຈົ້າພາບຫາຊິມາ ເດີ ສະບາຍດີເດີແມ່ເດີ ຈົບງານ ໄດ້ເຂົ້າທາງໃດບາດນີ້ ຜູ້ທີ່ຖ່າຍຄລິບເນາະ ກະເບິ່ງຫັ້ນແຫຼະເນາະພີ່ນ້ອງ ສົມຄວນທີ່ຊິຖ່າຍບໍ່ເນາະ ຍຸບຕາຍຸບຕາກັນຊິຖ່າຍເອົາ ບໍ່ທັນກໍອາດຊິບໍ່ງາມເນາະ ເຂົາ ລາວເຂົ້າບໍ່ໄດ້ຊ້ຳບາດນີ້ ໄປທົ່ວໂລກເນາະ ຫຼາຍເຮັດໄດ້ຫຼາຍຄົນພີ່ນ້ອງ ຈັກຊິແປງໃດພີ່ນ້ອງ ມັນບອກຍັງເຂົ້າບໍ່ໄດ້ຄືກັນ ຈັກຊິໃສ່ແບບໃດບາດນີ້ ເພິ່ນກໍບໍ່ແດງ ເພິ່ນກໍບໍ່ແດງ ມື້ນີ້ເພິ່ນວ່າຈະຈັດນີ້ ເອົາຢູ່ຜູ້ເຢັນນະ ຢູ່ໃກ້ຢູ່ ເອົາ ຂໍອະນຸຍາດມາທາງນີ້ນຳນີ້ ກຳລັງລົງມາຈາກເຮືອນແມ່ຂາວເນາະ ເພື່ອຊິໄດ້ມາເບິ່ງມາຊົມ ເນາະ ມາໄດ້ຊົມ ມາຮ່ວມແລ້ວເນາະ ເອົາຢູ່ເທິງກໍຍັງບໍ່ໄດ້ ເອີ ທ່ານການນຳເພິ່ນມາຈາກເມືອງນີ້ກໍມີຫຼາຍເດ້ພີ່ນ້ອງ ມີຫຼາຍຄະນະ ມີຫຼາຍເກດເນາະ ມີຫຼາຍຫ້ອງການ ຄົບ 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 ພີ່ນ້ອງ ມາຈາກເມືອງ ໃຈເຢັນ ໃຈເຢັນ ໄດ້ທຸກຄົນ ໄດ້ທຸກຄົນ ການນຳຂອງໄທເຮົາ ການນຳເພິ່ນມາທຸກຂັ້ນທຸກການ ເພາະສະນັ້ນເຮົາເປັນ ອາກາດມັນຮ້ອນເນາະ ພີ່ນ້ອງເອີຍ ຈັ່ງເປັນກຽດໃຫ້ເພິ່ນແດ່ເນາະ ຕະກີ້ເພິ່ນກໍວ່າເປັນຈັ່ງໃດເນາະ. ນ້ຳຈອກ ນ້ຳຈອກ ເອົານ້ຳຈອກແລ້ວບໍ່ທັນກັນໄດ້ ຕາ ເສຍໄຟນີ້ມາ ເສຍຂຶ້ນເທິງແລ້ວ ມັນບໍ່ທັນກັນ ໃຫ້ແມ່ໃຫຍ່ກ່ອນ ແມ່ໃຫຍ່ກ່ອນ ແລ້ວວັນລະຊິຂຶ້ນເອງ ຕອນນີ້ ອັນນີ້ອະທິບາຍໃຫ້ຟັງເນາະ ຄັນທີ່ການນຳ ເພິ່ນນັ່ງຢູ່ທາງພີ້ ຫັນໜ້າມາທາງພີ້ ບັດຜູ້ຟ້ອນ ບັດມາຮ້ອນແດນ ບັດນີ້ ອັນນີ້ກໍເຮົາພິຈາລະນາເບິ່ງນຳກັນເນາະ ເຫັນສົມຄວນແບບໃດ ເໝາະສົມແບບໃດ ທາງຫຼັງ ທາງຫຼັງ ບຸນບ້ານເຮົາ ຈັ່ງໃດກໍຕາມເນາະ ນີ້ຫົວໜ້າສັ່ງມາເດີ ອັນນີ້ແຈ້ງການໃຫ້ບັນດາທາງການນຳຂອງເມືອງນີ້ ເພິ່ນຫັນໜ້າໄປທາງສາລາໂຮງຄຳ ຫັນໜ້າໄປທາງພຸ້ນ ຊິໄດ້ຟ້ອນຢູ່ທາງໃດບັດນີ້ເດີ ຟ້ອນໃຫ້ເພິ່ນເບິ່ງ ໃຫ້ເພິ່ນຊົມຢູ່ທາງພຸ້ນ ເພິ່ນຫັນໜ້າໄປທາງພຸ້ນ ວ່າຊັ້ນເດ້ ທາງ ໝໍແຈກກະເທີ ທາງ ເຈົ້າທາງນັ້ນ ແມ່ເຖົ້າລຳເນາະພີ່ນ້ອງ ຢູ່ເຊໂນ ເພິ່ນມາຈາກ USA ພີ່ນ້ອງ ມາເປີດໂຮງທານ ແຈກນ້ຳ ແລ້ວກະມີໂປງລາງນຳ ກອງບຸນນຳອີກ ພີ່ນ້ອງເອີຍເນາະ ຖືວ່າເປັນເຈົ້າພາບໃຫຍ່ຜູ້ໜຶ່ງ ເນາະ. ຂໍອະນຸຍາດເດີພີ່ນ້ອງເອີຍ ວ່າຜິດພາດປະການໃດ ຂໍອະນຸຍາດພີ່ນ້ອງເລີຍ ສອງ ເອົາ ອັນນີ້ກະສຸກສະບາຍດີບັນດາບັດປ້ານ້າສາວ ຊາວບ້ານໂຄກໃຫຍ່ ຫຼືວ່າຍາດຕິພີ່ນ້ອງມາຮ່ວມໃນງານບຸນປະເພນີ ກະຄືບຸນບັ້ງໄຟປະຈຳປີເນາະ 2026 ພີ່ນ້ອງ ໃສ່ກະແຈກພີ່ນ້ອງເອີຍ ອັນ ການເກັບເດີພີ່ນ້ອງເດີ ເພາະວ່າວັນນະຄະດີເຮົານີ້ກະມີແປດລາຍການ ເພິ່ນວ່າເນາະ ໃນແປດລາຍການນີ້ກະຊິໄດ້ ໄປ ຈອກ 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 ອີງໃສ່ບ່ອນເຮົາຕັ້ງ ຈອກ ຈອກ ເນາະ ກະອີງໃສ່ບ່ອນຕັ້ງທານ ຊ່ອຍກັນ ຊ່ອຍກັນຫຼາຍຄົນ ການນຳພາທາງສູນຂອງເມືອງເພິ່ນກະໄດ້ມາຮ່ວມເປັນສັກຂີພະຍານໃນປະເພນີ ປະເພນີຂອງສັງຄົມໃນເຮົານີ້ແຫຼະພີ່ນ້ອງເນາະ. ກໍເປັນລາຍການໜຶ່ງວ່າ ເອົາລາຍການລະ 10 ນາທີເນາະ ກະບໍ່ດົນດອກພີ່ນ້ອງເນາະ ສຳເລັດ ພຸ້ນນ້ຳຢູ່ພຸ້ນ ຈອກ ອັນ ໄດ້ເຂົ້າສູ່ພິທີທາງດ້ານສາສະໜາ ຫຼືວ່າແຫ່ຮົດແຫ່ບວດຕໍ່ໄປເນາະ. ຈັ່ງຊັ້ນຈັ່ງວ່າອີງໃສ່ເດີ ຄະນະກຳມະການເຮົາ ຈັດສະຖານທີ່ເນາະ ມື້ນີ້ກະມີທັງການນຳຂັ້ນເທິງ ກະຄືທ່ານ ໂພໄຊ ອິນທະວົງສາ ປະທານປົກຄອງເມືອງ ຫຼືວ່າທ່ານ ສີວິໄລ ສຸລິໂຍ ຮອງປະທານປົກຄອງເມືອງ ເພິ່ນກະຈະໄດ້ມາຮ່ວມພິທີເບິ່ງຊົມສິລະປະວັນນະຄະດີ ຊາວບ້ານໂຄກໃຫຍ່ເຮົາກະ ໂອ້ ຊ້ອມມາແຕ່ດົນພີ່ນ້ອງເນາະ. ໄລຍະຫຼາຍວັນເນາະ ຊິເປັນຈັ່ງໃດ ຊິມ່ວນບໍ່ ຫຼືວ່າບໍ່ມ່ວນ ກະຊິເຫັນກັນແທ້ໆມື້ນີ້ເນາະ. ອັນນີ້ກະປະຊາສຳພັນເພິ່ນທາງດ້ານໂຮງທານເນາະ ໂຮງທານເຮົາເດີ ບໍ່ຢາກໃຫ້ເຂົ້າໄປແຍ່ງກັນເນາະ. ເອົາແລ້ວກະນຳອອກເນາະ ຈັກໜ້ອຍບໍ່ວ່າເອົາແລ້ວ ມັນບໍ່ແລ້ວ ໃຊ້ນ້ຳຮ້ອນເບິດບໍ່ນະ. ຖ້າວ່າມັນເປັນໄປໄດ້ກະຂໍອະນຸຍາດທາງໂຮງທານຕື່ມເນາະ. ເອົ້າ ໂຮງທານໃດບໍ່ທັນໄດ້ແຈ້ງ ຢາກໃຫ້ຈົງເອົາໄວ້ເດີເນາະ ຍັງໄງກະນຳພາກັນມາເບິ່ງຮັບຊົມ ເພາະວ່າພີ່ນ້ອງມາຈາກບ້ານໃກ້ບ້ານໄກ ທີ່ໄດ້ໃສ່ສະຫຼາກ ຫຼືວ່າແຈກໄປໃນໂຮງຮຽນ ມາຮ່ວມໃນງານເຮົາ ໂອ້ຍ ບ້ານເຮົາກະຍ້າຍກັນໄປ ເບິດໄປພີ່ນ້ອງ ເບິດນຳກ້ອນ ມັນເປັນງານ ກ້ອນມັນມາ ເປັນບັນດາພີ່ປ້ານ້າສາວ ຊາວບ້ານໂຄກໃຫຍ່ເຮົາ ກ້ອນເບິດນຳກ້ອນເບິດ ຄ່ອຍໄປ ຄ່ອຍເຮັດ ຄ່ອຍໄປ ຄ່ອຍຫຼິ້ນ ຄ່ອຍມ່ວນເນາະ. ໂດຍ ແມ່ນໆ ເພາະວ່າມັນອັນນັ້ນຫຼາຍແລ້ວ ເພາະວ່າເຮົາສະຫຍາຍເປັນຂວດບໍ່ພໍກັນເດ້ ແຕ່ວ່າຂ້າພະເຈົ້າຢາກປະຊາສຳພັນໃຫ້ພີ່ນ້ອງເຮົາເດີ. ໂອເຄເນາະ ພີ່ນ້ອງ ກໍຖືວ່າພັກເບຣກກ່ອນຊ່ວງໜຶ່ງພີ່ນ້ອງເນາະ ດຽວເພິ່ນ ຖ້າເພິ່ນແຫ່ເພິ່ນຫຍັງ ດຽວຄ່ອຍເປັນທີ່ ພັກເບຣກຊ່ວງໜຶ່ງ. ຍົກເວັ້ນແຕ່ວ່າຜູ້ກຳລັງອັນ ໃຊ້ນ້ຳມາກິນເດ້ ນ້ຳເຢັນມີບໍ່? ເອົາຕົວເຢັນນະ ເຢັນນະ ເຢັນໆ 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 ຢູ່ທາງເບື້ອງຂອງເຂດເຮົາ ຫຼືວ່າກົກໂພເນາະ ຍັບໆ ອອກໜ້ອຍໜຶ່ງເນາະ. ພີ່ນ້ອງບໍ່ທັນກັນ ໜ້ອຍທາງນ້ອງປ້ອງກັນໄລ່ກໍບໍ່ຢາກໄປ ອັນໃດຂາຍແລ້ວກໍບໍ່ຢາກອອກເນາະ. ກໍບໍ່ໄດ້ເດ້ພີ່ນ້ອງ ເພື່ອໃຫ້ມັນສຳເລັດໜ້າທີ່ທາງດ້ານສາທາລະນະແລ້ວ ມື້ແລງຈະຄ່ອຍຂາຍພີ່ນ້ອງເນາະ. ອັນນີ້ເຂົາວ່າເຮັດໃຈເຢັນໆໄວ້ເນາະ ຄ່ອຍເຮັດຄ່ອຍໄປເນາະ. ພັກເບຣກກ່ອນ ຊ່ວງໜ້າຈະຕໍ່ກັນອີກຮອບ. ປ້ອງກັນເຮົາແຕ່ລະຈຸດແຕ່ລະໝ່ອງເນາະ ກໍຢາກໃຫ້ເບິ່ງເນາະ ພໍບອກກໍບອກຫັ້ນແຫຼະເນາະ ພີ່ປ້ານ້າສາວ ຜູ້ທີ່ມາຮ່ວມໃນງານ ຫຼືວ່າມາຄ້າຂາຍໃນງານ ຫຼືວ່າຜູ້ ໂອ້ ໝົດແດງມາບັດ ເນາະ ໝົດແດງ ນີ້ກໍປະຊາສຳພັນເຖິງບັນດາບັ້ງໄຟເນາະ ບັ້ງໄຟນີ້ກໍຖືວ່າຊິໄດ້ໃຫ້ສູນ ແຕ່ທີ່ມີອະນຸກຳມະການຈົດເນາະ ຫຼືວ່າອະນຸກຳມະການເອົາມາເນາະ ຖ້າວ່າບໍ່ແມ່ນເນາະ ຢາກຈູດເນາະ ຢາກຈູດນະ ກໍໄດ້ຕ້ອງຕິດຕໍ່ພົວພັນມາທາງອະນຸກຳມະການວ່າມັນເໝາະບໍ່ ໃຊ່ ຫຼືວ່າບໍ່ເໝາະ ລາວບອກວ່າຄືພັກເບຣກກ່ອນ ລາວວ່າດຽວຄ່ອຍ ຮອບໜ້າຄ່ອຍແຈກອີກ ລາວວ່າ ເນາະ ໝົດມາກ່ອນເລີຍເດ້ ລາວວ່າເບຣກກ່ອນ ດຽວຮອບໜ້າເພິ່ນຍັງມີເພິ່ນແຫ່ຢູ່ ລາວວ່າເພິ່ນເບຣກ ລາວວ່າເບຣກໄວ້ກ່ອນ ມື້ເຊົ້ານີ້ປະທານຮອງນາຍບ້ານ ບ້ານໂຄກໃຫຍ່ເພິ່ນກໍໄດ້ປະຊາສຳພັນໄປແລ້ວ ກໍຍັງຊິມີອີກຊ່ວງໜຶ່ງ ຍັງຊິມີອີກຊ່ວງໜຶ່ງ ໄລຍະຫ່າງຂອງກໍປະມານ 30 ແມັດເນາະ ຫຼືວ່າໃນການຊົມ ໃນການເບິ່ງບຸນບັ້ງໄຟ. ເອົາ ອັນນີ້ກະທ່ານສິລິວັດໃຫຍ່ເພິ່ນກະຢາກໃຫ້ຂ້ານ້ອຍປະຊາສຳພັນ ໂຍມພາເຂົ້າເດີ ເປັນອະນຸກຳມະການຢູ່ໃນໂຍມພາເຂົ້າເນາະ ເພື່ອເອົາລົງມາໃນທັນທີໜຶ່ງ ເລ່ງໂປງລາງ ຕາມຮົ່ມໄມ້ຮົ່ມຕອກເນາະ ເພື່ອໃຫ້ນັກສະແດງເຮົາໄດ້ຢູ່ໄດ້ກິນ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກເນາະ ກະລຸນາຮຽນເຊີນອະນຸກຳມະການເນາະ ອະນຸກຳມະການເຮົາຢູ່ໝ່ອງໃດ ຫຼືວ່າເຈົ້າພາບ ເຈົ້າພາບເຈົ້າສັດທາພາຍໃນບ້ານໂຄກເຮົານີ້ແຫຼະເນາະ ຢາກເຊີນຊວນນຳກັນ ຂຶ້ນເອົາພາເຂົ້າລົງມາເດີພີ່ນ້ອງເດີ. ອັນນີ້ທາງພີ່ນ້ອງໃຫຍ່ເພິ່ນແຈ້ງແກ້ຈັ່ງຊັ້ນ ພີ່ນ້ອງ ດຽວໜ່ວຍຂໍຈົບຄລິບເປັນຄລິບກ່ອນເດີພີ່ນ້ອງເດີ ມັນຮ້ອນພີ່ນ້ອງເດີ ຊັບຮ້ອນ ຮ້ອນ ຮ້ອນ ຊັບຮ້ອນແຮງຂະໜາດເລີຍ ຢ້ານມັນລະເບີດເນາະພີ່ນ້ອງເນາະ. ໜ່ວຍຊິຂໍຈົບຄລິບກ່ອນພີ່ນ້ອງ ພົບເຈີໃນຄລິບໜ້າ ດີແມ່ເບິດທຸກຄົນເດີ ຂອບຄຸນ ຕາມນີ້ແຫຼະເນາະພີ່ນ້ອງເນາະ ເຂົ້າມາຕິດຕາມຮັບຊົມເດີ ສຳລັບຄລິບນີ້ ຕ້ອງຈຳເປັນ.